ໂຊກມາແລ້ວເນາະ ນ້ອງເຈົ້າເນາະ ແມ່ນບໍ່? ຮະ ຊິໄດ້ມາຢູ່ປ່າກ້ວຍແມ່ນເນາະ. ແມ່ນບໍ່? ແມ່ນ. ຖ້າໄປວຽງຍັງບໍ່ທັນໄດ້ເອົາຜົວເນາະ. ຫຼາຍຄົນຊ່ວຍກັນ ມື້ນີ້ງາມແລ້ວ ມື້ນີ້ເຈົ້າສາວ ມື້ນີ້ເນາະ ເຈົ້າສາວງາມເປັນພິເສດມື້ນີ້ເນາະ ຄືສາວລາວເລີຍໄດ໋ເຈົ້າໄດ໋. ກາບທັກທາຍສະບາຍດີທ່ານຜູ້ຊົມ ບັນຍາກາດຕອນ 8 ໂມງເຊົ້າທ່ານຜູ້ຊົມ ຕອນນີ້ບ່າວຕຸກຢູ່ທີ່ບ້ານສະບໍ ເມືອງບົວລະພາ ແຂວງຄຳມ່ວນ. ມື້ນີ້ບ່າວຕຸກເດີນທາງມາຫານ້ອງສາວຄົນໜຶ່ງເນາະ ທີ່ບ່າວຕຸກເຄີຍມາຖ່າຍນ້ອງສາວເພິ່ນຕັ້ງແຕ່ໜ້າຈະປະມານ 3-4 ເດືອນທີ່ແລ້ວ. ຫຼັງຈາກນັ້ນກະບ່າວຕຸກກະໄດ້ເດີນທາງມາອີກ ກະພໍດີນ້ອງສາວເພິ່ນກຳລັງຊິສ້າງຄອບຄົວໃໝ່ພີ່ນ້ອງເນາະ ຫຼືວ່າກຳລັງຈະມີຄອບມີຄົວງານແຕ່ງຂອງເຂົາເຈົ້ານັ້ນເນາະ. ມື້ນີ້ບ່າວຕຸກເລີຍຈະມາເກັບເອົາຮູບພາບບັນຍາກາດໃນໝູ່ບ້ານໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ຕອນນີ້ເດີນທາງມາຮອດແລ້ວ ອັນນີ້ຄືບ້ານສະບໍເນາະ ເປັນໝູ່ບ້ານນ້ອຍໆທີ່ຕັ້ງຢູ່ຊົນນະບົດພີ່ນ້ອງເນາະ. ເຮົາຈະພາທ່ານຜູ້ຊົມມາເບິ່ງຮີດເກົ່າຄອງເດີມຂອງຊົນເຜົ່າບຣູພີ່ນ້ອງເນາະ. ອັນນີ້ເປັນຊົນເຜົ່າບຣູ ນີ້ ອັນນີ້ເປັນທາງຍ່າງເຂົ້າໄປຫາ ທາງແດງເຂົ້າໄປຫາບ້ານໜອງກະປາດບໍ່ເນາະ. ໜອງກະປາດກໍຈະໄປທາງນີ້ກໍໄດ້ພີ່ນ້ອງເນາະ ເຂົ້າໄປບ້ານໜອງກະປາດເນາະ. ບ້ານນີ້ມີໄຟຟ້າຄົບລຽບຮ້ອຍ. ຕອນນີ້ເດີນທາງມາຮອດນີ້ແລ້ວພີ່ນ້ອງເນາະ ເຂົາເຈົ້າກຳລັງຂໍເນາະ ກຳລັງຊິຂໍນາງເອກຊ່ອງພີ່ນ້ອງເນາະ. ແລ້ວມື້ນີ້ເຂົາເຈົ້າກິນ ໜ້າຈະກິນໝູພີ່ນ້ອງເນາະ ໜ້າຈະກິນໝູ. ໂອ້ ນີ້ໆໆ ພີ່ນ້ອງ ເຈົ້າບ່າວບ້ານ ເຈົ້າບ່າວ ໃສເຈົ້າບ່າວ ຜູ້ໃດເຈົ້າບ່າວ? ຜູ້ນີ້ບໍ່? ຜູ້ນັ່ງຫຼິ້ນເກມນີ້ບໍ່? ອ້າວ ໄປຊີ້ໄປຊີ້ມາເລີຍບັດນີ້ ນີ້ບໍ່ເຈົ້າບ່າວນະ? ໂອ້ ນີ້ເນາະ ໄດ້ລູກໄດ້ເມຍແລ້ວເນາະບັດນີ້ເນາະ. ຄ່າດອງແພງບໍ່ມາຫາມ? ຮະ? ແພງ ແພງ ບໍ່? ຄ່າດອງເທົ່າໃດ? 50 ລ້ານບໍ່? ໂອ້ ນີ້ພີ່ນ້ອງ ຜູ້ບ່າວ ຜູ້ບ່າວລາວຢູ່ບ້ານໃດຜູ້ບ່າວນີ້? ບ້ານປ່າກ້ວຍ ປ່າກ້ວຍນີ້ບໍ່? ປ່າກ້ວຍບໍ່ເຫຼັກເດ້ພີ່ນ້ອງເອີຍ. ມື້ນີ້ມາຂໍຊື່ບໍ່ ຫຼືວ່າມາແຕ່ງເລີຍ? ຂໍແລ້ວ ຂໍເມືອເລີຍບໍ່? ປີໜ້າຫາເງິນຫາຄຳໄດ້ຈັ່ງແຕ່ງເນາະ. ນີ້ພີ່ນ້ອງ ມາຂໍຊະກ່ອນນີ້ເນາະ. ແລ້ວກໍເຈົ້າກຳລັງຂົ້ວໝູໄດ໋ນີ້ເນາະ. ໝູນີ້ແມ່ນທາງເຈົ້າບ່າວເອົາມາບໍ່? ໂອ້ ທາງເຈົ້າບ່າວເປັນຜູ້ເອົາມາພີ່ນ້ອງເນາະ. ມີໝູໂຕໜຶ່ງ ຂໍອະນຸຍາດຖ່າຍໄກໆເດີ ນີ້ ຂໍອະນຸຍາດຖ່າຍໄກໆ ຖ່າຍໃກ້ບໍ່ໄດ້ພີ່ນ້ອງ. ສຳພາດເຈົ້າສາວກ່ອນບັດນີ້. ໂອ້ ເຈົ້າສາວເຮົາມາບັດນີ້ຕ່າງປີກາຍແລ້ວນີ້ເນາະ. ສະບາຍດີ. ສະບາຍດີ. ໂອ້ ມາບັດນີ້ຄືຫຸ່ນດີຂຶ້ນກວ່າເກົ່າເນາະ. ທີ່ອັນສ້າງຄອບສ້າງຄົວແລ້ວເນາະບັດນີ້ເນາະ. ແມ່ນ. ນີ້ພີ່ນ້ອງ ໄດ້ໄປຢູ່ບໍ່ວຽງຄືເວົ້ານັ້ນ? ໄດ້ໄປບໍ່? ບໍ່ໄດ້ໄປຊ້ຳ. ບໍ່ໄດ້ໄປເລີຍ. ໂອ້ ມາແລ້ວກໍຊິແຕ່ງງານເນາະບັດນີ້ເນາະ. ຮະ? ໄປອາບນ້ຳ. ໄປອາບນ້ຳກ່ອນ. ໄດ້ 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 ພີ່ນ້ອງ. ນີ້ ອັນນີ້ຄືເຈົ້າສາວເນາະ ເຈົ້າສາວເພິ່ນມີຂ່າວດີແລ້ວບັດນີ້ເນາະ. ອັນນີ້ເຂົາເຈົ້າກຳລັງເວົ້າກັນຢູ່ທາງດ້ານເທິງເຮືອນ ແຕ່ວ່າເຮົາຊິຂຶ້ນໄປສຳພາດທາງນີ້ກ່ອນ. ທາງນັ້ນກຳລັງຂົ້ວໝູ. ອ້າວ ຄ່ອຍໆລົງເດີ ຕົກຄັນໄດ. ລຽບຮ້ອຍແລ້ວບໍ່? ຂໍລຽບຮ້ອຍແລ້ວ. ຂໍລຽບຮ້ອຍແລ້ວພີ່ນ້ອງ. ອ້າວ ລົງແລ້ວໄດ໋ບັດນີ້ໄດ໋ ຄິດວ່າ ນີ້ພີ່ນ້ອງ ອັນນີ້ຄືແບບແຂກທີ່ມາຮ່ວມງານ ຮ່ວມພາຍໃນງານເນາະ. ບ້ານຊວນນະຍະ. ບ້ານຊວນ. ອັນນີ້ແມ່ເຖົ້າໃຫຍ່ບໍ່? ມາງານອັນແຕ່ງອັນລູກສາວແລ້ວເນາະ ຫຼານສາວເນາະ. ຫຼານສາວ ເຈົ້າ ຫຼານ ເຈົ້າເນາະ ຫຼານສາວ ແລ້ວຫຼານສາວ ນີ້ລູກ. ນີ້ລູກ. ອັນນີ້ຫຼານສາວ. ເອົາ ສະແດງຄວາມຍິນດີນຳ. ເອົາ ຄ່ອຍຂຶ້ນເດີແມ່ເຖົ້າເດີ. ຄ່ອຍໆເດີ. ເອົາ ນີ້ ຖືວ່າຍັງໄດ້ອັນ ຖ່າຍນຳ ຖ່າຍນຳ. ເອົາ ຂຶ້ນເລີຍ ຂຶ້ນເລີຍ ໂຈນຈຸດົງເລີຍ. ຂຶ້ນໄດ້. ເອົາ ຈັບເລີຍ ຈັບເລີຍ ຈັບດີໆເດີແມ່ເຖົ້າເອີຍ. ໂອ້ ເນາະ ຢູ່ໝັ້ນຢູ່ຍືນເດີເຈົ້າເນາະ ໄດ້ມາຮອດດອງຫຼານເນາະ. ພາກັນໃຊ້ເລດໄມ້ໄປແກະ. ອັນນີ້ໄດ໋. ບໍ່ເຫັນຮຸ່ງເນາະ. ໄປ ເຈົ້າສາວຂຶ້ນໄປ. ຈະຂຶ້ນໄປເບິ່ງງານກ່ອນ. ຂໍອະນຸຍາດບາດຄຳເດີ ຂຶ້ນໄປເບິ່ງງານ ງານແຕ່ງນ້ອງສາວເພິ່ນໄດ້. ນີ້ເນາະ ບ້ານຊວນ. ໂອ້ ນີ້ງານດອງເນາະ ງານສູ່ຂໍ. ດອງນ້ອຍເນາະ ດອງນ້ອຍກໍມ່ວນເດ້ພີ່ນ້ອງເອີຍ. ນີ້ແຫຼະ ຮີດຄອງປະເພນີຊົນເຜົ່າບຣູເຮົາກໍຊິປະມານນີ້ເນາະ. ເວລາມີຄົນມາສູ່ຂໍ ລູກເຕົ້າກໍຊິມາຮ່ວມກັນໝົດບ້ານເລີຍເນາະ ມາໝົດບ້ານເນາະ. ເບິ່ງເອື້ອຍເພິ່ນນີ້ ໂອ້ ໂຊກໝານແລ້ວເນາະ ນ້ອງເຈົ້າເນາະ. ເອົາຢູ່ບ້ານດຽວອີກແມ່ນບໍ່ຜົວນະ? ຢູ່ບ້ານປາໂກ້ຍເນາະ. ກໍດີແຫຼະ ຈັ່ງຢູ່ໃກ້ກັນ ສະບາຍ. ໂອ້ ມາຊຸດນີ້ຕຸ້ຍໆຄືເນາະ. ມີຂ່າວດີແລ້ວບໍ່ເຈົ້າ? ຮະ ມີຂ່າວດີແລ້ວບໍ່? ມີນ້ອງແລ້ວບໍ່? ມີແລ້ວ ມີແລ້ວ. ນີ້ເດ້ ໂຊກໝານແລ້ວເດ້. ໃກ້ໆກັນບໍ່ເຮືອນກະ? ໃກ້ໆກັນ. ເຈົ້າບໍ່ຕິດຕໍ່ໃຫ້? ບໍ່. ເຂົາລົມເອງບໍ່? ຢ້ານວ່າເຈົ້າຕິດຕໍ່ໃຫ້. ເອົາຢູ່ບ້ານດຽວກັບເອື້ອຍນີ້ແຫຼະ ຈັ່ງສະບາຍ. ພີ່ນ້ອງ ຊິໄດ້ເອົາແລ້ວພີ່ນ້ອງເອີຍ ບາດນີ້ນະ ຊິເປັນຝັ່ງເປັນຝາແລ້ວນ້ອງສາວເຮົາເນາະ. ອັນນີ້ຄືເພິ່ນມາຊ່ວຍວຽກຢູ່ງານດອງພີ່ນ້ອງເນາະ. ຜູ້ທາງລຸ່ມຜູ້ກຳລັງຄົວໝູເດ້ເນາະ ຄົວໝູ ຊິເຮັດຮີດເຮັດຄອງໃນການສູ່ຂໍນ້ອງສາວເພິ່ນນີ້ແຫຼະ. ປະມານຈັກໂມງຜູກແຂນ? 8 9 ໂມງ. ໂອ້ ຄົວໝູແລ້ວພຸ້ນແຫຼະເນາະ ເຮັດກິນແລ້ວພຸ້ນແຫຼະເນາະ. ປະມານເຮັດກິນແລ້ວພີ່ນ້ອງ. ຈັກໜ້ອຍ ຈັກໜ້ອຍພຸ້ນແຫຼະ ຖ່າຍຄລິບຈັກໜ້ອຍພຸ້ນແຫຼະ. ແຕ່ງເອົາເມືອເລີຍບໍ່ມື້ນີ້? ຍັງບໍ່ໄດ້ແຕ່ງ ເຂົາໝັ້ນ. ເຂົາໝັ້ນ ເຂົາໝັ້ນເຂົາຂໍປະໄວ້ ແລ້ວກໍເອົາເມືອ. ໂດຍ ໂດຍ. ອັນນີ້ເອື້ອຍເພິ່ນນີ້ເນາະ. ນີ້ພີ່ນ້ອງ ອັນນີ້ແຫຼະເຂົາເອີ້ນວ່າຄວາມສາມັກຄີເນາະ. ຜູ້ທາງດ້ານລຸ່ມກຳລັງຄົວໝູຢູ່ ຄົວໝູໃນງານນີ້ແຫຼະ. ອັນນີ້ຄືແຂກທີ່ມາຮ່ວມໃນງານພີ່ນ້ອງເອີຍ. ແຂກທາງລຸ່ມທາງເທິງມາຄົບເລີຍໄດ໋ນີ້ເນາະ. ປະມານ 8 9 ໂມງພຸ້ນແຫຼະເນາະ ຈັ່ງຊິໄດ້ຜູກແຂນເນາະ. ມີພາຂວັນຄັກແນ່ບໍ່? ບໍ່ ນາງເສົາ ມີພາຂວັນຄັກແນ່ບໍ່? ຂໍອະນຸຍາດເດີ. ໂອ້ ຄັກອັນນີ້ ບັນຊວນ. ໂອ້ ເນາະ ມື້ງາມຍາມດີເດີມື້ນີ້ເນາະ. ໂດຍ ນີ້ພີ່ນ້ອງ ອັນນີ້ມື້ງາມຍາມດີເນາະມື້ນີ້ເນາະ. ເອົາ ຂອບໃຈ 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 ບັນຊວນ ບັນຊວນ. ນີ້ພີ່ນ້ອງ ໄປພຸ້ນກິນປາ ມາພີ້ກິນເຂົ້າ. ງານຮີດຄອງປະເພນີມື້ນີ້ເປັນມື້ສັນວັນດີ ມື້ສີວັນຊອບ ມື້ປະກອບວັນງາມມື້ນີ້ເນາະ. ເປັນມື້ງານ ມື້ງາມຍາມດີມື້ນີ້ເນາະ ກໍຄືເຂົາເຈົ້າຈະມາສູ່ຂໍນ້ອງເສົາເນາະມື້ນີ້ເນາະ. ແລ້ວແລ້ວບໍ່ ອັນລົມຮີດລົມຄອງ ຄ່າດອງຫຼາຍຢູ່ບໍ່? ຂໍອະນຸຍາດຖາມ. ຍັງບໍ່? ຍັງ ຍັງ. ໂອ້ ຂ້າໝູແລ້ວກ່ອນເລີຍເນາະ. ຄົວໝູຮຽບຮ້ອຍກ່ອນເນາະ. ແມ່ນ. ນີ້ພີ່ນ້ອງ ຮີດຄອງເພິ່ນກໍມີເຫຼົ້າໄຫເດ້. ໂອ້ ຍັງບໍ່ທັນປົດເນາະ ຍັງຂັດຢູ່ເນາະ ເຫຼົ້າໄຫເນາະ. ນີ້ພີ່ນ້ອງ ເບິ່ງ ຂຶ້ນໄປເບິ່ງກ່ອນເດີ ຂໍອະນຸຍາດເດີ. ນີ້ ອັນນີ້ຈະມີພາຂວັນພີ່ນ້ອງເນາະ. ນີ້ເຂົາເຈົ້າກໍເຮັດແບບຮີດລາວເຮົາເລີຍເດ້ພີ່ນ້ອງ. ຊົນເຜົ່າບຣູກໍມີພາຂວັນ ແຕ່ພາຂວັນນີ້ຈະເປັນພາຂວັນ ໂດຍ ໂດຍ ໂດຍ. ນີ້ ເຂົາເຈົ້າ ອັນນີ້ແມ່ນໃຫ້ກັບອັນນີ້ ເອົາແລ້ວ ມາແຕ່ທາງໃດອີກມື້ນີ້? ໂອ້ ຈານຕື້ນີ້ ແມ່ນໆ ຈານຕື້ ທຳມະດາແລ້ວ ມືກອງຕ້ອງມີ ເນາະ ໄອ້ເບຍພ້ອມແລ້ວ ນັ້ນແຫຼະ ໄປກ່ອນເນາະ ດີມີແຮງໄງ ມັນຊວນເດີ ເອົ້າ ຢູ່ດີມີແຮງ ຢູ່ດີມີແຮງ ຄັກເອີຍ ເດີ ໝົດທຸກຄູ່ທຸກຄົນ ໂດຍ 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 ມີເຫຼົ້າໄຫໄກ່ຕູເນາະ ອັນນີ້ຄື ທ້າວຂຸນມູນນາຍເນາະ ບ້ານສະບໍແມ່ນບໍ່? ແມ່ນໆ ແທ້ແລ້ວນີ້ ຂອງແທ້ເລີຍເນາະ ຈັກກໍຈັກຍີ່ປຸ່ນແລ້ວນີ້ ເຈົ້າກົກເຈົ້າເຫຼົ້າເນາະ ຈັກຍັງມາເລີຍ ເຈົ້າບ້ານເກົ່າບໍ່? ເຈົ້າກົກພາເວົ້າ ເຈົ້າເຫຼົ້າພາກິນ ເຫັນບໍ່? ເອົາໄຂ່ເລີຍໄໝ? ຮີດ 12 ຄອງ 14 ຮີດຮີຄອງເຈຍ ໄຂ່ເລີຍໄໝ? ໄຂ່ເລີຍໄໝ? ໂອ້ຍ ໂອ້ ຍັງບໍ່ປະເລີຍເນາະ ໂຕນີ້ເນາະ ເຫຼົ້າໄຫນີ້ປະບໍ່ໄດ້ເນາະ ບໍ່ຫຼາຍກໍໄດ້ສອງໄຫສາມໄຫແລ້ວ ກິນເລີຍ ຖືວ່າແລ້ວວຽກແລ້ວງານ ສູ່ຂໍລຽບຮ້ອຍ ຕົບແຕກຈັ່ງປົດໄດ້ແມ່ນບໍ່? ປົດ ແບບວ່າກໍມອບກັນລະປົບ ປົດໄດ້ ນີ້ ມອບເບີແລ້ວກໍປົດ ປົດເນາະ ແມ່ນ ອັນນີ້ມອບກໍບໍ່ປົດແຫຼະ ປົດບໍ່ໄດ້ເນາະ ປົດບໍ່ໄດ້ແຫຼະ ອັນນີ້ເປັນງານສູ່ຂໍເດີພີ່ນ້ອງ ຍັງບໍ່ແມ່ນງານແຕ່ງເທື່ອ ເປັນງານສູ່ຂໍ ຈະມີເຫຼົ້າໄຫຢູ່ສອງໄຫ ອັນນີ້ເຫຼົ້າໄຫຂອງແທ້ເລີຍນີ້ນະ ຖືວ່າເປັນຮີດເກົ່າຂອງເດີມແທ້ໆ ກໍມີເຖົ້າມີແກ່ ມີຍາດຕິພີ່ນ້ອງ ຜູ້ຢູ່ໃກ້ ແລະ ຢູ່ໄກ ເຂົາເຈົ້າຖືກເຊີນມາໃນຮ່ວມງານ ໃນມື້ນີ້ກໍເລີຍພາກັນມາ. ເອົ້າ ມາ ເອົາອີກບາດໜຶ່ງ ເອົາ ແຂງແຮງ ແຂງແຮງ ດີມີແຮງເດີ ໝົດສູ່ຄູ່ສູ່ຄົນ. ຖ້າກິນເຂົ້າກ່ອນຈ້ະ ເຢັນ ໝູ່ກ່ອນ ໂດຍ ໂດຍ ຢ່າໄປ. ເອົາ ຖືວ່າລຽບຮ້ອຍແລ້ວເນາະ ຮີດຄອງນີ້ເນາະ ເວົ້າລຽບຮ້ອຍແລ້ວ ລຽບຮ້ອຍແລ້ວ ທໍ່ແຕ່ວ່າຖ້າເຮັດຢູ່ເຮັດກິນແລ້ວ ກໍເລີຍວ່າ ແລ້ວຈັ່ງໄດ້ປົດເຫຼົ້າໄຫແລ້ວກໍກິນມື້ນີ້ເນາະ ຂໍອະນຸຍາດຖາມ ລະບໍ່ຈືດກັນແລ້ວ ພໍໄດ້ປົດ ພໍແລ້ວຮີດ. ຄ່າດອງນີ້ມີສັງແດ່? ມີໄປສັ່ງບໍ່ ມາທັນແຕກດອງ ຍັງບໍ່ທັນແຕກ ບໍ່ວ່າເຮົາມາຂໍນີ້ນະ ຂໍຊື່ ແບບເຮົາເວົ້າກັນນະ ມີສັງແດ່ ຕອນມື້ຂໍ ໄກ່ ໝູໄກ່ ເຮີ້ຍ ຈະໄດ້ ສາມໂຕ ໄກ່ສາມໂຕ ໝູໂຕໜຶ່ງ ມື້ຂໍເນາະນີ້ເນາະ ມື້ຂໍ ບັດມື້ແຕ່ງເດ້ບັດນີ້ ມື້ແຕ່ງງົວໂຕໜຶ່ງ ສອງໂຕ ໝູງົວໂຕໜຶ່ງ ໝູສອງໂຕ ໝູສອງໂຕ ໂອ້ ງົວສອງໂຕ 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 ຕາຍງົວເປັນ ໂອ້ ມີງົວຕາຍມີງົວເປັນເນາະ ແລ້ວກະ ອັນຊົນເຜົ່າບຣູເຮົານີ້ມີບໍ່ຄຳ? ບໍ່ມີເນາະ ມີ ຜູ້ມີກໍມີ ຜູ້ບໍ່ມີກໍບໍ່ມີ ແບບວ່າເອົາແຕ່ບາງຄົນ ແບບວ່າເຄີຍທຸກຍາກເບິ່ງກັນ. ໂອ້ ລວມໝົດເລີຍເນາະ 60 ລ້ານ ໂອ້ ປະມານ 80,000 ກວ່າບາດພີ່ນ້ອງເນາະ. ແບບວ່າເຄີຍ ເຂົາເບິ່ງເຄີຍທຸກຍາກ ບໍ່ເອົາຄຳ ແບບວ່າເຮັດໝູ່ນຳກັນ ເຮັດລູກຕົວເອງ ເຮັດໄດ້. ແມ່ນແຫຼະ ແມ່ນແຫຼະ ຖືກແລ້ວພີ່ນ້ອງ ງ່າຍໆເນາະ. ຄັນວ່າເບິ່ງລູກຄືຄວນກະ ເຂົາກໍເອົາ. ມື້ນັ້ນກະໄອ້ຕູ້ນຳເຮົາເນາະ. ແມ່ນ ແມ່ນແຫຼະ ເອົ້າ ກະຊິງ່າຍໆຄືແນວນັ້ນພີ່ນ້ອງເນາະ. ຖືວ່າລວມໆທັງໝົດຢູ່ກໍຊິຕົກຢູ່ປະມານ 60 ລ້ານກີບເນາະ ໄລ່ທັງໝົດເລີຍເນາະ ກໍຊິຕົກຢູ່ປະມານສ່ຳນີ້ເນາະ ສ່ຳນີ້ແຫຼະຈຶ່ງພໍກິນເນາະ ຄັນບໍ່ສ່ຳນີ້ນີ້ ຮີດຄອງຄູ່ມື້ນີ້ບໍ່ຈັກ ບໍ່ພໍເນາະ. ເອົາໝູ່ເອົາຄູ່ມານຳ ຄັນມານີ້ຕ້ອງມີໝົດເນາະ. ອັນນັ້ນແຫຼະ ແບບວ່າຕັ້ງຜັກຕັ້ງຫຍ້າໃຫ້ຊື່ງົວ. ແອມບໍ່? ແອມເນາະ. ສ່ວນພີ່ນ້ອງກຳລັງກິນອາຫານຢູ່ນະ. ໂຕນີ້ເອົາອອກຊະ ໂຕນີ້ບໍ່ໃສ່ ເອີ ເອົາ ເອົາຈ້າ. ໂອ້ໂຫ ຢ່າເດ້ ບໍ່ກິນເດ້ໃບ ບໍ່ກິນເດີ. ແຊບບໍ່? ໂອ້ ທາງອາຈໍພ້ອມເນາະ. ພີ່ນ້ອງ ໂອ້ ອັນນີ້ເປັນຮ້ານບໍ່? ແຕ່ກ່ອນເປັນຮ້ານບໍ່? ແຕ່ກ່ອນເປັນຮ້ານນະ. ເອີ ຂາຍເຄື່ອງແລ້ວເນາະ. ຕັ້ງແຕ່ສະໄໝແມ່ຍັງພຸ້ນບໍ່? ເອີ ໂອ້ ເປີດຮ້ານຂາຍເຄື່ອງ ບັດນີ້ບໍ່ມີໃຜຢູ່ແລ້ວຢູ່ນີ້. ບໍ່ມີໃຜຢູ່ ນ້ອງເຊົ່າຢູ່. ເອີ ນ້ອງເຊົ່າຢູ່ນີ້. ບໍ່ໄດ້ນອນເທິງເນາະ ນອນຢູ່ລຸ່ມເນາະ. ເອົາ ອັນນີ້ກໍຊິໄດ້ມາຢູ່ນຳກັນພຸ້ນແຫຼະບັດນີ້ເນາະ ແມ່ນບໍ່? ຮະ ຊິໄດ້ມາຢູ່ປາກ້ວຍແມ່ນເນາະ. ແມ່ມັນຕາຍປະອັນນັ້ນ. ເອີ ຜູ້ນັ້ນບໍ່? ເອີ ຜູ້ນັ້ນນະ. ເອີ ລາວມັນຕາຍ ອັນນັ້ນແມ່ມັນຕາຍປະ ຍັງສະບືຍັງບໍ່ທັນໄດ້ຫຼົ່ນນະ. ໂອ້ ກັນນີ້ເອົາມາລ້ຽງນະ. ບໍ່? ເອີ ເຈົ້າມາລ້ຽງເອົາ. ເອີ ມີຜູ້ລ້ຽງກໍນຳມາລ້ຽງເອົາ. ບັດນີ້ ບັດນາງສາວເອົາຜົວແລ້ວ ຢູ່ນຳໃຜບັດນີ້? ເອີ ຢູ່ນຳກັນນີ້. ເອີ ເຈົ້າລ້ຽງເອົາເລີຍ. ອ້າວ ກໍເອົາລ້ຽງເລີຍ ເຮົາເອົາມາແຕ່ຍັງແດງ. ກໍແພງສ່ຳລູກພຸ້ນແຫຼະເນາະ. ເອີ ກໍຊ່ຳດຽວເລີຍ. ນີ້ ອັນນີ້ກໍເອື້ອຍນາງເສົານີ້ພີ່ນ້ອງ ກໍເອົາຜົວແລ້ວພີ່ນ້ອງ ຢູ່ບ້ານປາກ້ວຍ. ນ້ອງເພິ່ນກໍຊິໄປເອົາຢູ່ນັ້ນຄືເກົ່າອີກ. ເອີ ຊິໄດ້ໄປຢູ່ນຳກັນແລ້ວບັດນີ້ເນາະ. ຄິດຮອດນ້ອງຊາຍກໍຊິໄດ້ມາຢາມເອົາເນາະ ທ່ຽວໄປທ່ຽວມາເອົາເນາະ. ບັດເຈົ້າເດ ຖືພາຈັກເດືອນແລ້ວ? 2 ເດືອນແລ້ວ. ເອີ ໄດ້ 2 ເດືອນແລ້ວເນາະ. ໂຊກໝານແລ້ວ ມາຕອນນັ້ນຍັງບໍ່ໂຊກໝານເນາະ ມາບັດນີ້ໂຊກໝານແລ້ວ. ເປັນນຳຂ້ອຍເວົ້າຫັ້ນແຫຼະ ໂຊກໝານເລີຍ. ແມ່ນແຫຼະ. ຕຸ້ຍເດ້ບັດນີ້ ມາບັດນີ້ຄືເຕັມໆຂຶ້ນເດ້ບັດນີ້ເນາະ. ເອີ ນີ້ພີ່ນ້ອງ ເອື້ອຍ ເປັນເອື້ອຍ. ຕຸ້ຍ ຈັກໜ້ອຍ ຖືວ່າເຂົາເຈົ້າເວົ້າຮີດເວົ້າຄອງຢູ່ເທິງແລ້ວແຫຼະເນາະ ຍັງແຕ່ລໍຖ້າເຮັດກິນແລ້ວແມ່ນບໍ່? ຂ້າໝູຂ້າຫຍັງ ແລ້ວກໍຮັບແຂກ ແລ້ວກໍຜູກແຂນ. ຜູກແຂນກໍໄປສົ່ງ. ໄປສົ່ງບໍ່ມື້ນີ້? ຍັງວ່າໄປສົ່ງວ່າ. ເອີ ໄປສົ່ງເລີຍມື້ນີ້ ໄປສົ່ງພຸ້ນເລີຍ. ເອີ ຢູ່ພຸ້ນກໍກິນນີ້ບໍ່ ຫຼືວ່າບໍ່ໄດ້ກິນ? ກິນ ກິນເລີຍ. ກິນ. ເອີ ຮັບອີກບໍ່ຢູ່ພຸ້ນກໍ ຮັບຫຍັງຢູ່ພຸ້ນ? ຈັກເຂົ້າໝູຈັກແດ່ ປູປາແລ້ວ. ເອີ ປູປາໜ້າໜຽວໄປຊັ້ນແຫຼະເນາະ. ເອີ ໄດ້ພີ່ນ້ອງ ຮີດຄອງກໍຊິປະມານນີ້ແຫຼະ. ແມ່ນອັນນັ້ນດອງໃຫຍ່ ດອງນ້ອຍເນາະ. ດອງນ້ອຍ. ຈັກປີແລ້ວນາງເສົານີ້ ຈັກປີແລ້ວ? ປະມານ 15 15 ປີ. 15 ຫຼື 16. ໂອ້ 15 ປີເອົາຜົວ. ນີ້ ອັນນີ້ແມ່ນນ້ອງຊາຍເນາະນີ້ເນາະ. ໂອ້ ຫຼັງຈາກແມ່ເສຍຕັ້ງແຕ່ຍັງນ້ອຍໆພຸ້ນເນາະ ເສຍຕັ້ງແຕ່ເກີດເນາະ. ເກີດແລ້ວກໍເສຍໂລດແມ່. ເອີ ບັດນີ້ກິນນົມຫຍັງນີ້? ນົມ ເຂົ້າ. ເຂົ້າ. ກິນເຂົ້າ. ເຂົ້າ ບໍ່ມີນົມ. ບໍ່ມີນົມ. ເອີ ຕົ້ມເອົາເຂົ້າ. ໂອ້ ເອົາເຂົ້ານີ້ຕົ້ມເອົາ. ເອີ ເຂົ້າເຮົານີ້ຕົ້ມເອົາ. ເອີ ຕົ້ມແລ້ວກໍໃຫ້ກິນເນາະ. ໂອ້ ກໍໃຫຍ່ຄັກແນ່ເນາະ. ເອົາເງິນດີກວ່າ. ນີ້ ນີ້ຊື່ຫຍັງນີ້? ບັກລິນ. ບັກລິນ. ເອີ ໃສ່ຊື່ມັນບັກບຸນລອດ ບັກບຸນລົ້ນ ບັກບຸນເຫຼືອ ບັກບຸນຫຼາຍ. ບຸນຫຼາຍ ບຸນຫຼາຍ. ເອີ ໂອ້ ຄັກເນາະ ໜໍ່ໄມ້ນີ້ເນາະ. ເອີ ອັນນີ້ໜໍ່ໄມ້ອັນ ເຂົາອັນ ໄມ້ຫໍ່ ໄມ້ຊອດ ແມ່ນຫຍັງ ໄມ້ຫໍ່ ອາບັງອາຫໍ່. ເອີ ບັງຫໍ່. ບັງຫໍ່ມັນຖືກເດ້ ມັນ ຮະ ໄມ້ໄປຈັກເວົ້າ ໄມ້ເຖົ້າ ໄມ້ໄປຈັກ ບັງບໍ່ ບັງບໍ່. ເອີ ອັນນີ້ໜໍ່ໄມ້ແບບໄຟລາມເນາະນີ້ເນາະ. ແລ້ວມັນປົ່ງຕາມໄຮ່ຕາມສວນນັ້ນແຫຼະເນາະ. ແມ່ນ. ໂອ້ ແຊບດອກໜໍ່ໄມ້ນີ້ ຄັກເນາະ. ແກງແບບນັ້ນນີ້ ແກງແບບເຜົ່າບຣູເລີຍບໍ່? ແກງແບບບຣູບໍ່? ເອີ ແກງເຊີອັນ ໃສ່ຫຍັງ? ໃສ່ເຂົ້າເບືອ. ເຂົ້າເບືອ. ເອີ ບໍ່ມີຢານາງເນາະ. ເອົາຊຸດຍຳ ບໍ່ມີເນາະ. ແກງໃສ່ເຂົ້າເບືອແລ້ວ. ໂອ້ ໃສ່ຜັກອີ່ຕູ່ນຳເນາະ ແຊບໆ. ແກງແບບເຜົ່າບຣູ ໃສ່ເກືອແປ້ງນົວແລ້ວ. ແລ້ວ ບໍ່ມີໄປສັ່ງເລີຍ. ນີ້ເນາະ ໜໍ່ໄມ້ ໂອ້ ຄືຊິຫຼາຍເນາະ ຢູ່ປ່າເນາະ. ຫຼາຍ ຢູ່ໄຮ່ເນາະ ພໍໄດ້ຢູ່ໄດ້ກິນເນາະ. ພີ່ນ້ອງ ເພິ່ນຫິວເຂົ້າແຮງແລ້ວ ຖ້າໝູສຸກຍັງບໍ່ສຸກເນາະ ເພິ່ນກໍເລີຍຊິຫາໜໍ່ໄມ້ມາ ແລ້ວກໍຊິພາກັນແກງໜໍ່ໄມ້ກິນກ່ອນເນາະ. ອັນນີ້ກໍຄືແຂກທີ່ມາຮ່ວມໃນງານ ກໍເປັນຍາດຕິພີ່ນ້ອງກັນທັງໝົດນີ້ແຫຼະເນາະ ໃນງານນີ້ແຫຼະ. ທາງນັ້ນກຳລັງຂົ້ວໝູຂົ້ວໄກ່ຢູ່ ຊິເຮັດກິນພີ່ນ້ອງ. ໄກ່ລະເຮັດຮີດບໍ່ໄກ່ນະ? ເອີ ຜູກແຂນເນາະໄກ່ນະເນາະ. ສວຍໆເນາະທາງນີ້ເນາະ ຜູກຄໍຕໍ່ແຂນສວຍໆ. ຖືວ່າເວົ້າຕົບແຕກກັນລຽບຮ້ອຍຈັ່ງເຮັດເນາະ. ເອີ ເຮັດແລ້ວລຽບຮ້ອຍແລ້ວຜູກແຂນ ຜູກແຂນແລ້ວກິນເຂົ້າ ກິນເຂົ້າແລ້ວກໍເມືອບັດນີ້ເນາະ. ເມືອສົ່ງ ເມືອສົ່ງໃຜເນາະ. ເອີ ເຂົາອາຍ ເຂົາອາຍບໍ່? ບໍ່ຕ້ອງອາຍ ອາຍເຮັດຫຍັງເນາະ. ນີ້ພີ່ນ້ອງເຈົ້າສາວອັນນີ້ເນາະ. ໄດ້ເປັນເຈົ້າສາວແລ້ວນ້ອງເສົາບັດນີ້ເນາະ. ມາຕາມຕິດວິຖີຊີວິດເພິ່ນກະພຽງແຕ່ດຳເທື່ອສອງເທື່ອເນາະ ມາເທື່ອນີ້ເອົາຜົວແລ້ວ. ພຸ້ນ ອັນນັ້ນໝູ່ເຈົ້າສາວໝົດບໍ່ນັ້ນ? ລີແລ້ວ ລີແລ້ວ. ໄດ້ເບິ່ງດູ. ໂອ້ ໃຫ້ມານັ່ງສຳພາດເບິ່ງນີ້ນະ ມີຊື່ອີ່ສັງແດ່ ນາງອີ່ສັງແດ່? ໃຊ່ ຢ່າໄປນະ ເບິ່ງນີ້ ສຳພາດນີ້. ເອົາແລ້ວ ໄປແລ້ວຜູ້ສາວ. ມີໝູ່ຈັກຄົນຢູ່ນີ້ ນາງເສົາ? ມີອັນສາມ ສາມຄົນເນາະ. ອັດປະຕູ ອັດປະຕູບັດນີ້ ອັດປະຕູ ອັດປະຕູຖ່າຍຄລິບກ່ອນ. ເອົາ ເປັນໄງ? ເອົາ ໃຫ້ເຈົ້າສາວເພິ່ນນັ້ນ ອໍເອີຍ ອໍລຶເດ້. ອາຍຸຈັກປີແລ້ວສາວ? 16 ປີນີ້ 16 ປີນີ້. ໂອ້ ເນາະ ຕື່ນເຕັ້ນຢູ່ບໍ່ ຈະໄດ້ເປັນເຈົ້າສາວແລ້ວນີ້? ຮະ ຕື່ນເຕັ້ນບໍ່? ຕື່ນເຕັ້ນເນາະ. ດຽວຊິໄດ້ແຕ່ງເມືອພຸ້ນແລ້ວເນາະ ບັດນີ້ເນາະ ໄປຢູ່ເຮືອນເຈົ້າບ່າວພຸ້ນແຫຼະບາດນີ້. ຖືວ່າອັນນີ້ຂໍໄວ້ເນາະ ຕ້ອງຂໍໄວ້ ກໍມາຂໍໄວ້ ແຕ່ວ່າຕ້ອງໄດ້ມາຢູ່ພຸ້ນເລີຍແມ່ນບໍ່? ແມ່ນ ຂໍແລ້ວກໍຕ້ອງໄດ້ມາຢູ່ເນາະ. ສະບາຍ ແຕ່ວ່າຢູ່ໃກ້ກັນກັບເອື້ອຍເນາະ ເອື້ອຍກໍຢູ່ພຸ້ນພີ່ນ້ອງເອີຍ. ນີ້ ອາມິດວ່າຊິໄດ້ໄປວຽງ ບໍ່ໄດ້ໄປຊ້ຳເນາະ ສຸດທ້າຍມາ ບໍ່ໄດ້ໄປຊ້ຳ ຖ້າເອົາຜົວກ່ອນ ເອົາຜົວກ່ອນ. ຄັນໄປວຽງແລ້ວຢ້ານບໍ່ໄດ້ເນາະ ແມ່ນບໍ່? ແມ່ນ ຄັນໄປວຽງແລ້ວຍັງບໍ່ທັນໄດ້ເອົາຜົວເນາະ. ແມ່ນ ແຕ່ອັນນີ້ພັດຢູ່ບ້ານເນາະ ຢູ່ໄປຢູ່ມາລົມກັນແລ້ວກໍໄດ້ກັນບັດນີ້ເນາະ. ບັດເຈົ້າບ່າວເດ້ ຈັກປີແລ້ວເຈົ້າບ່າວນະ? ເຈົ້າບ່າວບໍ່ຮູ້ເດ້ ເຈົ້າບ່າວນະ. ເອົາ ບໍ່ຮູ້ອາຍຸບໍ່? ບໍ່ຮູ້ອາຍຸ. ສ່ຳກັນບໍ່ ຫຼືວ່ານ້ອຍກວ່າເຈົ້າ? ສ່ຳກັນ ລາວ 17 ປີນີ້ແຫຼະ. 17 ປີ ລົມດົນແລ້ວບໍ່? ດົນແລ້ວ ປີປາຍແລ້ວ. ແຕ່ອ້າຍມານະກໍລົມແລ້ວເນາະ. ແມ່ນ ລົມຄົນແລກເອົາເລີຍ. ໂອ້ ຮັກແລກພົບເນາະ. ລົມຖືກໃຈແລ້ວກໍເອົາເລີຍພີ່ນ້ອງເອີຍ ເອົາເລີຍ. ວາງແຜນຊີວິດໄວ້ຢູ່ບໍ່? ເອົາກັນໄປແລ້ວໄປເຮັດອີ່ຫຍັງ? ໄປເຮັດສວນມັນຕົ້ນ ເຮັດສວນມັນຕົ້ນ. ນີ້ນາງເອກເຮົາພີ່ນ້ອງເອີຍ ນາງເອກຊ່ອງເນາະ. ມາບັດນີ້ຊິໄດ້ເປັນຝັ່ງເປັນຝາແລ້ວບັດນີ້ເນາະ. ຍິນດີນຳນ້ອງນຸ່ງເພິ່ນພີ່ນ້ອງເອີຍ. ບັດເຈົ້າບ່າວເດ້ ກໍແຕ່ງໂຕຢູ່ບໍ່ເຈົ້າບ່າວ? ຍັງ ເຈົ້າບ່າວ ເຈົ້າບ່າວຍັງບໍ່ແຕ່ງເລີຍບໍ່? ແມ່ນ. ປະມານຈັກໂມງນີ້ອອກເມືອແຕ່ພີ້? 11 ໂມງ. ໂອ້ 11 ໂມງແລ້ວເມືອພຸ້ນ. ແມ່ນ. ໂອ້ ເມືອກິນຢູ່ພຸ້ນອີກບັດນີ້ເນາະ. ແມ່ນ. ເຈົ້າສາວເອີ້ນ ໝູ່ເຈົ້າສາວກໍເມືອສົ່ງບໍ່? ມາສົ່ງ. ໂອ້ ມາສົ່ງ ສົ່ງໄພເລີຍເນາະ. ແມ່ນ. ເອົາ ຈັກຄົນໝູ່? ສາມ ສາມຄົນ. ສີ່ວ່ານີ້. ຜູ້ນີ້ບໍ່? ແມ່ນ. ອັນນີ້ກໍໝູ່ບໍ່? ນ້ອງ. ນ້ອງ. ແມ່ນ. ໂອ້ ສົມພໍຈະຄືໆກັນເນາະ. ອ້າວ ບັດນີ້ເອື້ອຍເອົາຜົວແລ້ວ ເຈົ້າລະຢູ່ເຮືອນເນາະ ແມ່ນບໍ່? ລູກນ້າສາວ. ລູກນ້າສາວບໍ່? ນ້ອງລູກນ້າສາວ. ອາຍເຂົ້າກ້ອງ. ບໍ່ຕ້ອງອາຍ ບໍ່ອາຍເຮັດຫຍັງເນາະ. ອ້າຍຕັ້ງໃຈເດີນທາງມານີ້. ໂອ້ ຄັນບໍ່ມາຈັ່ງນັ້ນເຈົ້າຊິວ່າຂີ້ຕົວະເນາະ. ໂອ້ຍ ຕຸກວ່າຊິມາຖ່າຍ ບໍ່ມາຊ້ຳ. ຄິດວ່າຊິບໍ່ມາແລ້ວ ບໍ່? ໂອ້ ສະບາຍ ອ້າຍມາຖ່າຍຈັ່ງຊີ້ແລ້ວກໍໄປເບິ່ງຄລິບໂຕເອງເນາະ ເປີດປັນຜົວເບິ່ງ. ບັດໄດ້ລູກໄດ້ເຕົ້າແລ້ວກໍນີ້ ສະໄໝແມ່ຍັງສາວ ແມ່ກໍງາມຢູ່ໃດ໋ ຊີ້ເນາະ. ພີ່ນ້ອງເອີຍ ຖືວ່າ ມັນຊິວ່າແລ້ວກໍເອົາຜົວແຕ່ນ້ອຍເນາະ ອາຍຸ 15 16 ແລ້ວເອົາຜົວແລ້ວ. ຄັນວ່າອາຍຸຮອດ 20 ແລ້ວເຂົາເວົ້າວ່າເຖົ້າ ຊົນເຜົ່າບຣູ ບໍ່ມີຄົນລົມເນາະ. ເຖົ້າ ບໍ່ຄືຄົນລາວ 30 ກໍຍັງບໍ່ໄດ້ເອົາ ເນາະ. ເຮົາເຫັນຄົນລາວຫັ້ນ ບັດເຈົ້າເພິ່ນເອົາໄວເນາະ. ເຈົ້າ ເຮົາ 20 ປີເຂົາວ່າເຖົ້າແລ້ວໂຕນະ ແນວນັ້ນ ບໍ່ມີຜູ້ເອົາແລ້ວຊີ້ເນາະ. ແມ່ນ. ເວົ້າແນວນັ້ນອີກພີ່ນ້ອງເອີຍ. ເອົາ ຖືວ່າຈັ່ງໃດກໍສະແດງຄວາມຍິນດີນຳນ້ອງສາວເພິ່ນເນາະ ທີ່ໄດ້ເປັນຝັ່ງເປັນຝາ. ແຕ່ວ່າ ນະ ແຕ່ນີ້ຕໍ່ໄປກໍຕ້ອງໄດ້ອົດໄດ້ທົນແຫຼະບັດນີ້ເນາະ. ທຳອິດເກີດຈາກຄວາມຮັກ ຕໍ່ໄປຢູ່ນຳກັນໄປດົນໆແລ້ວ ຄວາມອົດທົນແຫຼະບັດນີ້ໄດ໋. ອົດທົນແຫຼະ ໄດ້ໄປເຮັດໄຮ່ເຮັດສວນ ຈັກອີ່ສັງແລ້ວບັດນີ້ ບາງເທື່ອມີລູກມີເຕົ້າອີກ ຄັນບໍ່ອົດບໍ່ທົນລະປະຮ້າງກັນເນາະ. ສ ະນັ້ນຕັດສິນໃຈເອົາແລ້ວຕ້ອງໄປໃຫ້ມັນສຸດ ຂຸດໃຫ້ມັນເຖິງໄດ໋ນ້ອງເອີຍ. ໂດຍ. ບໍ່ມີໃຜເລືອກໄດ໋ ເຈົ້າເລືອກເອງໄດ໋. ແມ່ນລະ ເນາະ ເຈົ້າກໍມັກ ເຈົ້າກໍມັກແລ້ວເນາະ ມັກແລ້ວເນາະ ຈັ່ງໃຫ້ເຂົາມາຂໍເນາະ. ມັກເອີຍເນາະ. ເມືອເຮືອນເຈົ້າບ່າວຈັກເທື່ອແລ້ວ? ເມືອເຮືອນຜູ້ບ່າວຈັກເທື່ອແລ້ວ? ເທື່ອດຽວຊື່ໆ. ໂອ້ ເມືອເທື່ອໜຶ່ງ. ໂອ້ ງາມແລ້ວເນາະມື້ນີ້ເນາະ. ຫຼາຍຄົນຊ່ວຍກັນ ມື້ນີ້ງາມແລ້ວ ມື້ນີ້ເຈົ້າສາວ ມື້ນີ້ເນາະ ເຈົ້າສາວງາມເປັນພິເສດມື້ນີ້ເນາະ. ເຈົ້າຫັດນັ້ນດູເນາະ. ເອົາແລ້ວ ໄປໃສແລ້ວ? ໂອ້ ນີ້ຄືໝູ່ເຈົ້າສາວ ພີ່ນ້ອງເອີຍ ໝູ່ເຈົ້າສາວມີສາມຄົນ ໝົດບ້ານມີສາມຄົນນີ້ບໍ່? ອັນນີ້ຊ່າງ ພີ່ນ້ອງເອີຍ ຊ່າງກໍເປັນໝູ່ເພິ່ນເອງຫັ້ນແຫຼະເນາະ ກຳລັງມັດຜົມເກົາຜົມໃຫ້ນ້ອງສາວເພິ່ນ. ອອກມາແລ້ວແມ່ຜູ້ນັ້ນນະ ຍັງອາຍຢູ່ເນາະ ເຂົາຍັງອາຍຢູ່. ໝູ່ນີ້ມີໜຶ່ງ ສອງ ສາມ ຜູ້ນັ້ນແມ່ນບໍ່? ສາມຄົນ ຍັງບໍ່ທັນເອົາຜົວຈັກຄົນຕິ? ຍັງ. ຍັງໂສດຢູ່ເນາະ ສາວບ້ານສະໂບ. ນາງເສົານີ້ ຄັນໄປຢູ່ໃນເມືອງນີ້ ບໍ່ຮູ້ເລີຍເດ້ວ່າເປັນສາວເຜົ່າບຣູເດ້ນີ້ນະ ຄືສາວລາວເລີຍເດ້ເຈົ້າເດ້ເນາະ ຄືຄົນລາວເລີຍເນາະ ຄືລາວສົດໆເລີຍ. ຄັນບໍ່ເວົ້າພາສາບຣູແລ້ວເລີຍ ບໍ່ຮູ້ເລີຍນາງເສົາ. ແລ້ວບັດນີ້ເນາະ ມາບັດນີ້ບໍ່ໄດ້ເຫັນນ້ອງສາວພຸ້ນແຫຼະ ບໍ່ໄດ້ຖ່າຍທອດວິຖີຊີວິດນ້ອງສາວພຸ້ນແຫຼະເນາະບັດນີ້. ອັນນີ້ແຕ່ກ່ອນເປັນອັນນັ້ນບໍ່? ເປັນຮ້ານຂາຍເຄື່ອງບໍ່? ໂດຍ ແມ່ນ. ໂອ້ ເຈົ້າຂາຍເຄື່ອງຢູ່ນີ້ເນາະແຕ່ກ່ອນເນາະ? ແມ່ນ. ກັບເອື້ອຍບໍ່? ກັບເອື້ອຍ. ໂອ້ ຕອນເອື້ອຍຍັງບໍ່ທັນເອົາຜົວເນາະ? ແມ່ນ. ເອື້ອຍເອົາຜົວແລ້ວກໍເຊົາຂາຍບໍ່? ເຊົາຂາຍເລີຍ. ເຈົ້າກໍບໍ່ໄດ້ຂາຍນະຜູ້ດຽວເນາະ? ແມ່ນ. ນີ້ພີ່ນ້ອງເອີຍ ອັນນີ້ເພິ່ນ ແຕ່ກ່ອນເປັນຮ້ານຂາຍເຄື່ອງ ພໍ່ປຸກໃຫ້ເນາະ ແຕ່ກ່ອນເນາະ. ແມ່ນ. ເອົາ ສ່ຳນີ້ກໍສ່ຳເປັນເຮືອນແລ້ວເດ້ນີ້ເດ້ ເຮືອນຫຼັງໜຶ່ງເດ້ນີ້ເດ້ ຢູ່ໄດ້ສະບາຍແລ້ວສ່ຳນີ້. ເຮັດງາມໆເດີ ຍິນບໍ່? ເຮັດງາມໆໃຫ້ເຈົ້າສາວເດ້ ສຸດຝີມືເລີຍເດີ. ເອົາ ເຮັດແນວໃດໃຫ້ງາມ? ງາມແລ້ວ ເນາະ ໃຫ້ງາມຄືເຈົ້າຫັ້ນແຫຼະເນາະ. ຊື່ຫຍັງນີ້ຫະ? ຊື່ອອຍ. ຊື່ອອນ. ອ້ອຍ. ຊື່ອ້ອຍ. ໂອ້ ຄືຊິຫວານເນາະ. ອ້ອຍ ອ້ອຍໆ ນັ້ນແຫຼະເນາະ. ສົງໄສຕອນຍັງນ້ອຍລະ ຍັງນ້ອຍໆ ເຂົາເບິ່ງເນາະ ນ້ອຍໆ ອ້ອຍໆ ລະເຂົາເອີ້ນຊື່ອ້ອຍເລີຍ ແມ່ນບໍ່? ອ້ອຍ ອ້ອຍເນາະ ແມ່ນບໍ່? ແມ່ນບໍ່? ເຈົ້າໄດ້ຊື່ຫຍັງ? ອາຢາ. ອາຢາ. ນາງອາຢາ. ເອົາໄປດອກປູນ. ອ້າວ ມື້ນີ້ຊິເປັນມື້ທ້າຍສຸດທີ່ວ່າຊິໄດ້ມາຕາມຕິດວິຖີຊີວິດນ້ອງເພິ່ນ ມາສະແດງຄວາມຍິນດີນຳເພິ່ນ ເຈົ້າສາວບ້ານສະບໍ ພີ່ນ້ອງ. ນີ້ຄືເພິ່ນໃຫ້ແຕ່ງຢູ່ແຕ່ງກິນ ໂຕບໍ່ໄດ້ນີ້ເດ້. ເວລາທີ່ທ່ານຜູ້ຊົມລໍຄອຍກໍມາເຖິງແລ້ວບັດນີ້ເນາະ. ເພິ່ນກຳລັງມັດຂໍ້ຕໍ່ແຂນໄດ້ເຈົ້າບ່າວເຈົ້າສາວໄດ້ບັດນີ້ແລ້ວ. ເວລານາທີມາຮອດມາເຖິງ ອັນນີ້ເປັນປະເພນີເລັກໆນ້ອຍໆ ພີ່ນ້ອງເນາະ. ງານຜູກຂໍ້ຕໍ່ແຂນອາດຊິມືດໜ້ອຍໜຶ່ງເດີ. ນີ້ ເຈົ້າບ່າວເຈົ້າສາວເດ້ນີ້ ທັງສອງຄົນ. ອັນນີ້ເຈົ້າບ່າວ ເປັນແຕ່ທາງຫຼັງເຈົ້າບ່າວນີ້ນະ. ອັນນີ້ເຈົ້າສາວ ແລະພໍ່ເຈົ້າບ່າວ ພໍ່ເຈົ້າສາວ. ເປັນຄອງ ຄົນທີ່ມານີ້ເຂົາເຈົ້າກໍເອົາຝ້າຍເນາະ ແລ້ວກໍຊິມັດແຂນ ພີ່ນ້ອງເອີຍ ມັດແຂນເຈົ້າບ່າວເຈົ້າສາວ ຕາມຮີດຄອງປະເພນີ. ອັນນີ້ຄືຮີດຄອງປະເພນີຊົນເຜົ່າບຣູເຮົານີ້ນະ ຮີດເກົ່າຄອງເດີມ. ເຂົ້າບໍ່? ອັນນີ້ຄືພໍ່ເຈົ້າບ່າວນີ້ນະ ເອົາເຂົ້າໄປ. ເຂົາຊິມັດຄໍຕໍ່ແຂນ ກິນເຂົ້າກິນນ້ຳ ແລ້ວກໍຊິໄດ້ເອົາເຈົ້າສາວເມືອແລ້ວບັດນີ້ນະ. ອັນນີ້ຄືມັດແຂນເຮືອນເຈົ້າສາວ. ອັນນີ້ຄືໝູ່ເຈົ້າສາວນີ້ເນາະ ໝູ່ເຈົ້າສາວມາສະແດງຄວາມຍິນດີນຳເຈົ້າສາວນີ້ເນາະ. ສາວໄຂນີ້ແມ່ນບໍ່? ແມ່ນ. ສາວໄຂພີ່ນ້ອງເນາະ ສາວໄຂ. ສາວຫຍັງອັນນີ້? ສາວລ້ຽງ. ຮະ? ສາວລ້ຽງ. ສາວລ້ຽງ. ອາລ້ຽງ ອາລ້ຽງ ອາລ້ຽງກະປູ ສາວກະປູ ແມ່ນບໍ່? ໂອ້ ສາວອາລ້ຽງ ສາວກະປູ. ນີ້ມາມັດຄໍຕໍ່ແຂນນີ້. ອັນນີ້ຄືຜູ້ຢູ່ເບື້ອງຫຼັງ ອັນນີ້ພໍ່ຄົວ ພະແນກພໍ່ຄົວເດ້ນີ້ເດ້ເນາະ. ນີ້ແຫຼະ ອັນນີ້ກໍຄືພະແນກພໍ່ຄົວ ແຕ່ງຢູ່ຄົວກິນ ຮັບແຂກຮັບຄົນອັນນີ້. ກຳລັງຊິເຮັດລາບກ້ອຍຊອຍແຊເນາະ. ກຳລັງຊິເຮັດລາບໝູພີ່ນ້ອງເອີຍ. ໂອ້ ຄັກເນາະ. ກະໂຕກນີ້ກໍໄດ້ ທັງຟັດເຂົ້າພ້ອມເນາະ. ໂດຍ ກິນເຂົ້າໄດ້. ໂດຍ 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 ຈ້າ ຈ້າ. ນີ້ ຫົວໜ້າ ເອີຍ ກິນເຂົ້າກ່ອນ. ໂດຍ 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 ກິນ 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 ມ່ວນຊື່ນ ພູດນ້ອຍ ບໍ່ຫຼາຍດອກ ຮັກແພງກັນພີ່ນ້ອງ. ນີ້ແຫຼະ ເອົ້າ ຄືຮີດ 12 ຄອງ 14 ເດີພີ່ນ້ອງເດີ ນີ້ເດີ. ມີຂອງແກ້ມແລ້ວບໍ່? ມີ ມີ ມີ. ໃສຜູ້ສາວເຈົ້າ? ມີລູກແລ້ວ ມີລູກແລ້ວ ມີລູກມີເຕົ້າແລ້ວເນາະ. ໂທ້ຍ ແລ້ວເນາະ. ເອົາເດີ ບໍ່ໄດ້ມັດເດີ ມີແຕ່ເອົາຄຳຄູນ ຜົວດຽວເມຍດຽວເດີ. ເອົາຄຳມີຄູນ.